ແຕ່ຄືໄດ້ຍິນຂ່າວ ອັນທາງໃຜມາແຈ້ງອີກ? ບ່າວບຸນ ບ່າວບຸນບ້ານປ່າ ບ່າວບຸນບ້ານປ່າ. ເທົ່າໃດນະ? ອ້າວ ພໍ່ແມ່ພີ່ນ້ອງເອີຍເນາະ ເປີດພາບມາບັດນີ້ກະຢູ່ທີ່ເດີ່ນນ້ອງລ້ຽງເພິ່ນເດີ ພີ່ນ້ອງເດີເນາະ. ປາດໂທ້ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເນາະ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງເອີຍເນາະ. ເອົ້າ ພີ່ນ້ອງເອີຍເນາະ ທາງເຮົາກະໄດ້ເຂົ້າມາເບິ່ງວຽກເບິ່ງງານເນາະ ຍາມແລງໆ ພີ່ນ້ອງເອີຍເນາະ. ທາງຜູ້ເພິ່ນປັບດິນນີ້ ເພິ່ນກໍປັບແລ້ວລະໄດ໋ ພີ່ນ້ອງເອີຍເນາະ. ເພິ່ນເມືອແລ້ວເນາະ. ໂອ້ ຍັງບໍ່ໄດ້ຈ່າຍເງິນເພິ່ນຢູ່ ພີ່ນ້ອງເອີຍເນາະ. ເພິ່ນຄືເມືອແລ້ວເນາະ ເພິ່ນກໍບໍ່ຖ້າເອົາເງິນເນາະ ພີ່ນ້ອງເອີຍ. ດຽວເຮົາໄປຖາມນ້ອງລ້ຽງເພິ່ນເບິ່ງກ່ອນເນາະ. ໂອ້ ແປງທາງນ້ຳໃຫ້ ພີ່ນ້ອງເອີຍເນາະ ຂູດລົງມາມຸມນັ້ນເລີຍເນາະ. ໂອ້ ພີ້ ເພິ່ນດັນມາຮອດພີ້ເນາະ. ດັນດິນດັນຫຍັງມາຮອດພີ້ເນາະ. ໂອ້ ຖືວ່າກວ້າງແລ້ວບາດນີ້ ພີ່ນ້ອງເອີຍເນາະ. ສາມາດແບບປຸກເຮືອນເກືອບໄດ້ສອງຫຼັງເລີຍນີ້ເນາະ. ໄດ້ການຢູ່ ໄດ້ການຢູ່. ໄດ້ຍິນວ່າພໍ່ນ້ອງລ້ຽງວ່າຊິເອົາຫຍັບມາປຸກທາງນີ້ວ່າຊັ້ນເນາະ. ທາງນັ້ນໃຫ້ມັນເປັນໜ້າບ້ານແດ່ ພີ່ນ້ອງເອີຍເນາະ. ເຮືອນຖືວ່າກວ້າງຂວາງເນາະ ປຸກເຮືອນໄດ້ເລີຍບາດນີ້ ຖືວ່າໂອເຄແລ້ວ. ຕອນແລກໆ ຍັງບໍ່ໄດ້ປັບ ຄືມັນຄືວ່າບໍ່ກວ້າງຫັ້ນນະພີ່ນ້ອງ. ພໍເຮົາປັບແລ້ວມັນກະໄດ້ແຫຼະບາດນີ້ເນາະ. ເປັນຈັ່ງໃດບ່າວບຸນ ວ່າປຸກເຮືອນນີ້ຕ້ອງປຸກມຸມນີ້ເນາະ ມາແຖວນີ້ ມາກາງໆນີ້ ຂ້ອຍວ່າເນາະ. ແມ່ນ ມາຕັ້ງທາງນີ້ແຫຼະ. ໂອ້ ເພິ່ນແປງທາງນ້ຳໃຫ້ບໍ່? ເສັດໄປເລີຍເຮືອນກອງມີບັດນີ້ເນາະ. ເພາະມັນກໍມີທາງໄປຢູ່ລະຫວາ. ຮະ? ເຮືອນກອງມີ ເຮືອນກອງມີຕ້ອງເຮັດຄອງ ຕ້ອງເຮັດຄອງ. ອໍ ເພິ່ນດຶງຄອງໄປແລ້ວເດ້ນີ້ ນີ້ເດ້. ອໍ ເພິ່ນແປງຄອງອອກໄປຮອດພຸ້ນ. ນີ້ເດ້ ມັນໄຫຼໄປພຸ້ນ. ບໍ່ຮູ້ວ່າມັນ ເວລານ້ຳມັນແຮງໆນີ້ ຕ້ອງເຮັດທາງແບ່ງໄວ້ນຳເນາະ. ທາງແບ່ງມາທາງນີ້ກໍໝຸ່ນອີກແລ້ວ. ນີ້ຫົນທາງຂຶ້ນມັນກໍໝຸ່ນແລ້ວ. ຮະ ແຕ່ໝຸ່ນວ່າມັນ ເພາະວ່າດິນມັນບໍ່ສ່ຳກັນເດ້ເນາະ. ບໍ່ ບັດມັນແໜ້ນມັນກໍຊິນັ້ນເອງດອກ. ຊ່ວງດິນມັນລວມມັນກໍຍັງຊິນັ້ນຢູ່ເນາະ. ແບບວ່າດິນຕົວປັບໃໝ່ ບັດນ້ຳມັນໄຫຼແລ້ວມັນ ຢ້ານມັນແບບວ່າມັນໄຫຼລົງໄປໂຮມພຸ້ນ ຂີ້ດິນເນາະ ລົງໄປໂຮມເຮືອນຊາວຄອງມີພຸ້ນເນາະ. ເຮືອນນ້ອງລ້ຽງໄດ້ປຽບເນາະ ຢູ່ເທິງເນາະ. ແບບວ່າເວລາລາວປຸກນີ້ ແບບບັດພໍເຮົາປັບດິນໄປແລ້ວ ວ່າມັນສູງ ມັນກໍບໍ່ໄດ້ສູງເດ້ພີ່ນ້ອງເອີຍເນາະ. ມຸມນີ້ນະ ພໍດີງາມເລີຍບາດນີ້ເນາະ. ຢູ່ມຸມສູງນີ້ ແນມມາແຕ່ພຸ້ນນີ້ກໍວິວດີເດ້ພີ່ນ້ອງເອີຍເນາະ. ກາຍມາເຮືອນໃຈດີຍັງອັນນັ້ນເນາະ ມັນຄືວ່າມັນເຕ້ຍໄປເລີຍບາດນີ້ພີ່ນ້ອງເອີຍເນາະ. ເວລາເຮົາແນມໄປຫັ້ນນະ ບັດເຮົາລົງໄປລຸ່ມພຸ້ນລະ ຈັ່ງຊິໄດ້ວ່າມຸມໃດມັນງາມຫັ້ນນະ. ແຕ່ວ່າເບິ່ງເຮືອນນ້ອງລ້ຽງນີ້ຄັກ ແນມໄປພຸ້ນກໍຍັງວ່າໄດ້ເຫັນພູເຂົາເລີຍເດ້. ເປີດໜ້າຕ່າງອອກມານີ້ເຈີເລີຍ ຮັບລົມເລີຍພີ່ນ້ອງເອີຍເນາະ. ວ່າລະ ບັດເຮັດບັນໄດຂຶ້ນກໍຕ້ອງຂຶ້ນທາງນີ້ເນາະ ເວລາຍ່າງຂຶ້ນເນາະ. ພີ່ນ້ອງເອີຍ ນີ້ຍ່າງຂຶ້ນມຸມນີ້ເລີຍ. ໂອ້ ເຈົ້າຂອງເປັນຫຍັງແຫຼະ ຄືນັ່ງເຫງົາໂຕໂຊຢູ່ເນາະ. ຄິດຫຍັງອີກແລ້ວບາດເນາະ. ຈ່າຍເງິນເພິ່ນໄປແລ້ວບໍ່ ຫຼືແນວໃດ? ມີເງິນຈ່າຍເພິ່ນຢູ່ບໍ່? ສະບາຍດີ. ສະບາຍດີ. ໂດຍ ສະບາຍດີຫຼ້າ. ເຮັດເຈົ້າຂອງ ຄືເຮັດເຊເວຢູ່ແທ້ອັນນີ້. ຫື? ເປັນແນວໃດ? ເຊເວຢູ່ແທ້ ຄືເຮັດນັ່ງເສົ້າຢູ່. ບໍ່ຖືກໃຈບໍ່? ຮະ? ຈາກຫັ້ນມານີ້ກໍ 6 ເມັດແລ້ວເນາະ. ແມ່ນ. ໝ່ອງເຮົານັ່ງນີ້ ຈາກພຸ້ນນະມາພີ້ນະ. ໜ້າເຮືອນນີ້ບ່ອນນ້ອງລ້ຽງຢືນນີ້ເນາະ ເນາະ. ເດ້ ເຊິ່ງກັບເຮືອນຂອງມີແຫຼະ ເຊິ່ງ ຮະ ແນມ ປະມານອັນນ່າ ເກົ້າຕົ້ນກໍຫັ້ນແຫຼະຫະ ໝ່ອງເສົາກາງຂອງເຮືອນລາວພໍດີນະ. ໂດຍ. ເຮືອນລາວຈັກແມັດຊະ ເຮືອນຂອງອັນນີ້ ເສົາຂອງມີນີ້ 12 13 15 ຕົ້ນຕິ 15 ຕົ້ນ ລວມທັງເຮືອນຄົວລາວ. ນີ້ພໍ່ລາວມາແຫຼະເນາະ ດຽວຖາມອັນທາງບ່າວດີກ່ອນ ວ່າເພິ່ນປັບແລ້ວຮຽບຮ້ອຍແລ້ວບໍ່ ຫຼືວ່າແນວໃດ ຫຼືວ່າຍັງຊິມາປັບໃຫ້ອີກບໍ່ມື້ອື່ນ ຫຼືວ່າຈົບແລ້ວບໍ່ ສ່ຳນີ້ບໍ່? ຈົບແລ້ວບໍ່? ຈົບ ແລ້ວຮຽບຮ້ອຍ ແລ້ວ. ກໍພໍດີງາມຢູ່ສ່ຳນີ້ເນາະ ກໍໄດ້ແຫຼະສ່ຳນີ້ ພໍດີ ພີ່ນ້ອງເອີຍເນາະ ປຸກເຮືອນໄດ້ແຫຼະ. ມີແຕ່ສົມມຸດໂຕໃດໝ່ອງມັນບໍ່ພຽງ ເຮົາກໍມີແຕ່ເອົາຈົກຂູດຈັກເລັກຈັກນ້ອຍເນາະ ບ່າວບຸນເນາະ. ໂດຍ. ໃຫ້ນ້ອງລ້ຽງນີ້ແຫຼະສັບ ໝ່ອງໃດມັນບໍ່ພຽງກໍຂຸດນີ້ ຂຸດໜ້ອຍໜຶ່ງກໍໄດ້ດອກ ມັນກໍບໍ່ໄດ້ວ່າຊິອັນນັ້ນ. ໂອ້ ທາງ ຮັລໂຫຼ ສະບາຍດີ. ໂດຍ ໄດ້ແລ້ວເນາະ ເຂົາແລ້ວແລ້ວບໍ່? ເອົາ ເຂົາຄືບໍ່ຖ້າເອົາເງິນຊະ? ເຂົາຖ້າແລ້ວ ແຕ່ວ່າຄືນີ້ເຫັນວ່າ ແບບຊຸມນ້ອງສົ່ງເງິນແລ້ວຊິໂທລາວໃຫ້ລາວໄປເອົາ. ໄດ້ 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 ມາເອີ້ນຊະ. ຄົນແບບບ້ານດົງ. ຢູ່ໃນບ້ານດົງນີ້ລະຫວາ? ໂດຍ. ໃຫ້ເພິ່ນມາມື້ອື່ນກໍໄດ້. ໂດຍ ໂດຍ. ມາຊ່ວງປະມານ 8 9 ໂມງແຫຼະ 9 ໂມງຊະເນາະ. ເຮົາຊິມາຈ່າຍເງິນເພິ່ນ. ທາງບ່າວບຸນບໍ່ ເຈົ້າບໍ່ເປັນຄົນຈ່າຍເງິນຊ່ອຍສາວກອງມີ ຫຼືວ່າແນວໃດ? ຖ້າກອງມີຈ່າຍກ່ອນ ຂ້ອຍກໍໃຫ້ກອງມີນຳຫຼັງກໍໄດ້. ຄືວ່າຊິແມ່ນກໍມັນມີຄ່າຈຳກັດ ຂ້ອຍຈ່າຍກ່ອນ ກອງມີບໍ່ຕ້ອງຈ່າຍຫັ້ນນະ. ຂ້ອຍ 2 ລ້ານ ກໍຜູ້ໃຫຍ່ໃຈດີເພິ່ນຊ່ອຍມາ. ເນາະ ເລື່ອງເງິນເລື່ອງຫຍັງຈັ່ງວ່າກັນມື້ອື່ນພຸ້ນແຫຼະພີ່ນ້ອງເອີຍເນາະ. ກໍຊິນັດເພິ່ນມາອີກເທື່ອໜຶ່ງເນາະ. ມື້ອື່ນເຮົາຊິເດີນທາງເດ້ພີ່ນ້ອງເອີຍເນາະ ເດີນທາງກັບບ້ານກັບຊ່ອງແຫຼະພີ່ນ້ອງເອີຍເນາະ. ມາໄດ້ ເຈັດແປດມື້ ເຈັດແປດມື້ ມື້ອື່ນມື້ທີ 8 ຕິເຮົາເນາະ. ມື້ທີ 8 ກໍເດີນທາງພີ່ນ້ອງ. ງົບນີ້ພໍແລ້ວບໍ່ອາຈານ? ເນາະ ບໍ່ແລ້ວ ຍັງບໍ່ໄດ້ພໍແລ້ວ. ອັນນຳຂ້ອຍ ດຽວຂ້ອຍຫັກ ຂ້ອຍຈ່າຍຄ່ານີ້ໄປ 4 ລ້ານ ເພາະວ່າສາວກອງມີຊ່ອຍຂ້ອຍ 2 ລ້ານເດ້. ໂດຍ. ກໍຍັງເຫຼືອເທົ່າໃດນຳຂ້ອຍບັດນີ້? ເຫຼືອຢູ່ 25 ເນາະ. ແມ່ນແລ້ວຫວາ? 29 ລ້ານນຳຂ້ອຍ 29 ລ້ານປາຍ ກໍຍັງເຫຼືອຢູ່ປະມານ 25 ກວ່າໆນີ້ແຫຼະ ປະມານນີ້ແຫຼະ. ແຕ່ຄືໄດ້ຍິນຂ່າວ ອັນທາງໃຜມາແຈ້ງອີກ? ບ່າວບຸນ ບ່າວບຸນບ້ານປ່າ. ບ່າວບຸນບ້ານປ່າ. ເທົ່າໃດນະ? ເທົ່າໃດ? 6 ລ້ານ. 6 ລ້ານ ວ່າກໍສ່ຳເກົ່າແລ້ວບັດນີ້ເນາະ ກວ່າແລ້ວເນາະ ບ່າວບຸນເນາະ. ທາງບ່າວບຸນ 6 ລ້ານນີ້ ເອົາ ທາງເຮົາມີ ເບິ່ງ ບ່າວເຜິ້ງ 2 ລ້ານເນາະ. ນີ້ເດ້ ນີ້ເດ້ ກໍຍັງເຫຼືອຢູ່ 25 ລ້ານກັບ 9 ແສນກັບ 76 ພັນນຳຂ້ອຍນະ. ດຽວເດີ ດຽວບວກກ່ອນແປັບໜຶ່ງເດີ. ນຳຂ້ອຍເຫຼືອຢູ່ 29 ລ້ານ ເອີຍ 25 ລ້ານເນາະ 25 ລ້ານ 9 ແສນ 76 ພັນ ບວກຂອງບ່າວບຸນ 6 ລ້ານກີບ ມັນໄປກ່ອນ ມັນກໍມີວ່າ ກໍໄດ້ ແມ່ເຖົ້າ ບວກຂອງບ່າວເຜິ້ງອີກ 2 ລ້ານກີບ. ໂອ້ 33 ລ້ານແຫຼະ 33 ລ້ານ 9 ແສນ 76 ພັນເນາະ. ສັ່ງໄມ້ໄດ້ແລ້ວເນາະ. ສັ່ງໄມ້ໄດ້ແລ້ວ ຄືແບບໄມ້ນີ້ພໍແລ້ວ ໄມ້ນີ້ ເພາະວ່າເສົາມີແລ້ວເດ້. ເສົາມີແລ້ວເກົ້າຕົ້ນຢູ່ຫັ້ນເນາະ ກໍມີແຕ່ຈ່າຍຄ່າເສົາພໍ່ນ້ອງໄກ່ໄປສອງຕົ້ນ ເພາະວ່າເອົາເສົາລາວກ່ອນເດ້. ເສົາລາວສອງຕົ້ນເດ້ ແຕ່ຄ່າສ້າງນີ້ກະ ເອົາ ຖ້າລຸ້ນອີກເທື່ອໜຶ່ງພີ່ນ້ອງເອີຍເນາະ ວ່າຊິຈັ່ງໃດເນາະ. ຄັນວ່າມີຄ່າສ້າງແລ້ວ ເຮົາກໍດຳເນີນການໂລດເດ້ ພວກໄມ້ພວກຕອກກໍສັ່ງມາໂລດເດ້. ແມ່ນ ພີ່ນ້ອງເອີຍເນາະ. ແມ່ນ. ມີແຕ່ລຸຍໂລດແຫຼະເນາະ ນ້ອງລ້ຽງເນາະ. ໂດຍ. ຊິໄດ້ໃຫ້ນ້ອງເພິ່ນຢູ່ເຮືອນຫຼັງງາມແຫຼະພີ່ນ້ອງ ບາດນີ້ເນາະ. ຊົງກໍເຮັດຊົງໂມເດີນຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ຄັນວ່ານ້ອງເພິ່ນຢາກໄດ້ແບບຊົງຈົວບໍ່ ແບບເຮືອນນ້ອງມາຍບໍ່ ກະຈະວ່າກັນອີກເທື່ອໜຶ່ງ. ມັກແບບໃດຊະ ລະຫວ່າງຊົງແບບເອົາຊົງຊົນກັນ ກັບຊົງເຮືອນມັນຈະດີ ຊົງເຮືອນຈະດີ ຊົງແບບໃດ ມັກແບບໃດ? ຊົງເຮືອນຈະດີ. ເອົາແບບເຮືອນຈະດີເນາະ. ໂອເຄ ແບບວ່ານ້ອງເພິ່ນກໍບໍ່ເລືອກຫຼາຍເນາະ ຄືແບບຕັດສິນໃຈເອົາແບບນັ້ນເລີຍເນາະ. ໂດຍ ກໍຊິເອົາ 6 ຄູນ 7 ຄືເກົ່າຫັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ໂດຍ ມັນ ຄະແນນວ່າເອົາໃຫຍ່ກວ່າຫັ້ນ ກໍຄ່າສ້າງກໍຊິເພີ່ມຂຶ້ນອີກແຫຼະ ປະມານ ມັນແດດ ປະມານຈັກ 35 ລ້ານໄດ້ ຊົງແບບອັນເຮືອນນ້ອງມາຍນະ ຊ່າງແຫຼເພິ່ນເວົ້ານະ. ເພິ່ນວ່າມາເຮັດຍາກເພິ່ນວ່າ. ໂດຍ ແຕ່ເຈົ້າເຄີຍເຫັນບໍ່ເຮືອນນ້ອງມາຍ? ເຮືອນນ້ອງມາຍບໍ່ເຄີຍເຫັນບໍ່? ເຮືອນພໍ່ຕູ້ 7 ປີເດ້. ເຫັນ. ເຄີຍເຫັນ ຢູ່ແຄມທາງ. ເອີ ແບບນັ້ນແຫຼະ ແບບນັ້ນກໍງາມຄືກັນ ແຕ່ຄູ່ມື້ນີ້ມັນບໍ່ໄດ້ລາຄາຄືທີ່ເຮົາເຮັດປີກ່ອນໆ. ປີກ່ອນໆ 21 22 ລ້ານຕິຕອນນັ້ນເນາະ ອັນເຮືອນພໍ່ຕູ້ເນາະ. ປະມານນັ້ນແຫຼະພີ່ນ້ອງເອີຍເນາະ 6 ຄູນ 7 ຄືກັນນັ້ນກໍໄດ້. ແຕ່ຕົກມາປີນີ້ແບບວ່າຄົນລະເລື່ອງລະລາວກັນເລີຍເນາະ ແບບມັນຄ່ອນຂ້າງຊິແບບ ໂອ້ ແມ່ນຫຍັງກໍແພງເບິດຫັ້ນນະ. ແມ່ນ. ເອົາຫົວໂພນນີ້ມີປວກເນາະ ເຫັດປວກບໍ່ອອກບໍ່? ບໍ່. ເອີ ບໍ່ອອກເນາະ ແຖວນີ້ບໍ່ມີເຫັດປວກອອກເນາະ. ຄິດວ່າ ຫຼັງໄປນີ້ແມ່ນສວນນ້ອງໃຈດີບໍ່? ຫຶ ສວນນ້ອງໃຈດີນະ. ສວນໃຈດີບໍ່ຟານນີ້ນະ? ແມ່ນ. ໃຜເປັນຄົນເຮັດປີນີ້? ແມ່ເຫຼາ. ແມ່ຄືເກົ່າ. ລາວເຮັດແບບໃດເວລາອັນອາແດະ ອັນຫຍຸ້ງຍາກກັບລາວ? ອາດຈະດີເອົາບໍ່? ແມ່ນ. ບາງທີລາວກໍພາແລ້ວ. ອັນນີ້ຄືແບບຊຸມເຈົ້າແບ່ງກັນແລ້ວບໍ່ ອັນນີ້ນະ? ແບ່ງ. ອັນແດນອັນນີ້ໄດ໋ ອັນຕົ້ນ ໄອ້ທີ່ວ່າອັນຫຼັກເສົາທີ່ວ່າປັກໄວ້ນີ້ໄດ໋. ດິນເຂົາ ລາວເຮັດດິນແບບວ່າ ເອົາດິນເຂົາເຈົ້າບໍ່? ແມ່ນ. ເອີ ຂ້ອຍຄິດວ່າດິນຂອງພໍ່ຕູ້. ຝັ່ງນັ້ນນະແມ່ນພໍ່ຂ້ອຍ ຝັ່ງນີ້ແມ່ນພໍ່ແມ່ໃຈດີ ພໍ່ຂ້ອຍນະເຮັດນຳກັນກັບເອື້ອຍຊາວລາເດ້. ອັນດິນຂອງໃຜຝັ່ງນັ້ນ? ທາງບ້ານອື່ນບໍ່? ບໍ່ ເຂົາເອົາແລ້ວລັດເອົາເດ້ ດິນພໍ່ເຖົ້າໝົດ. ເອີ ແມ່ນບໍ່? ຖືກຂອງດິນລັດຢູ່ເນາະ. ມັນຖືກຂອງດິນລັດເນາະ ກໍຄືວ່າແລ້ວ ເຂົາເຈົ້າກໍ ເວລາເຂົາເຈົ້າແທກຫັ້ນນະເນາະ ເວົ້າງ່າຍໆ ເຂົາເຈົ້າແທກວ່າ ເອີ ໝ່ອງນີ້ມັນອັນນັ້ນ ກໍຊິຄືນເພິ່ນໄປຫັ້ນນະ ພີ່ນ້ອງເອີຍເນາະ. ແຕ່ວ່າມຸມນີ້ນະ ເປັນຂອງພໍ່ຕູ້ເບິດເນາະ. ຂຶ້ນໄປຮອດພຸ້ນ ພີ່ນ້ອງເອີຍເນາະ ກໍຖືວ່າເປັນບຸນຂອງຊຸມເພິ່ນໄດ໋ ພີ່ນ້ອງເອີຍເນາະ ທີ່ວ່າຜູ້ໃຫຍ່ເພິ່ນສຸດຊ່ວຍມານີ້ເນາະ ບໍ່ວ່າຊິເປັນຄອບຄົວອັນ ຫຼັກໆ ກະນ້ອງແຕງຈິງເນາະ ແຕງຈິງ ແລ້ວກະໃຈດີ ແລ້ວກະຕໍ່ມາກະສາວອີຫຍັງ ສາວກົງມີເນາະ ແລ້ວກະອີກນ້ອງເພິ່ນເນາະ ນ້ອງລ້ຽງນີ້ ກໍຄືຄົນສຸດທ້າຍນະ ເວົ້າງ່າຍໆເນາະ ມາຕາມຫຼັງໝູ່ພີ່ນ້ອງເນາະ ມາຕາມຫຼັງໝູ່ ແຕ່ກໍໄດ້ຄືກັນນັ້ນແຫຼະພີ່ນ້ອງເນາະ. FC ກໍ ໂອ້ ຊ່ວງນັ້ນນີ້ FC ອີ່ຕົນຫຼາຍເດ້ພີ່ນ້ອງ ອີ່ຕົນນ້ອງລ້ຽງເພິ່ນນີ້ເນາະ. ແຕ່ວ່າ ໂອ້ຍ ນ້ອງລ້ຽງຄືແບບບໍ່ເຫັນໄດ້ວ່າຊັ້ນເນາະ ແຕ່ກໍມາຫັ້ນນະພີ່ນ້ອງເອີຍເນາະ. ບຸນມາຊ້າແດ່ພີ່ນ້ອງເອີຍເນາະ ແຕ່ກໍມາເນາະ ກໍພູມໃຈຢູ່ເດ້ເນາະ. ໄດ້ຄືກັນກັບໝູ່ຄູ່ເນາະ. ໂດຍ. ແມ່ໃໝ່ເພິ່ນກະມື້ນັ້ນເນາະ ອັນແມ່ຢູ່ບໍ່? ທີ່ເຮົາຖ່າຍລາວນະ ລາວອັນ ແລ້ວກໍຍິ້ມໄດ້ພີ່ນ້ອງເນາະ. ແປະບໍ່? ລາວກໍດັງເວີຍ. ຮະ? ຫ້ອງແມ່ບໍ່? ຫ້ອງເປ້ ເປ້ ເອີ ຫ້ອງຢູ່ເນາະ. ລາວກໍດີນຳຢູ່ບໍ່? ລາວຊື່ຫຍັງແມ່ເຈົ້າ? ຊຶ່ງ ຊື່ຊຶ່ງ. ແມ່ນ. ເອີ ນາງຊຶ່ງເນາະ. ມັນກໍຊຶ່ງຕະຫຼອດແລ້ວນີ້ເນາະ. ບໍ່ຊຶ່ງໄດ໋ ລາວຍິ້ມຕະຫຼອດໄດ໋. ບໍ່? ເຫັນລາວຍາມໃດ ລາວມັກຍິ້ມເດ້ ສາວນີ້ນະ ສາວຊຶ່ງນີ້. ເວລາເຂົາຖ່າຍຄລິບຕະຫຼອດ ອາລົມດີ ເດ້ເນາະ ຕະຫຼອດ ອາລົມດີເດ້ເນາະ. ເອີ ລາວເປັນຄົນອາລົມດີ ເບິ່ງລາວນະ ຄືຊິໃຈດີຢູ່ ອ້າຍວ່າເນາະ ບ່າວລ້ຽງ. ໂດຍ. ຕາມທີ່ເຈົ້າສຳຜັດມາເປັນຈັ່ງໃດ? ຢູ່ນຳກັນມາເປັນເດືອນໆແລ້ວເດ້ເນາະ ລາວມາຢູ່ພີ້ເນາະ. ບາງທີກໍບໍ່ໄດ້ຄຸຍ ເພາະວ່າຂ້ອຍບໍ່ໄດ້ຢູ່ເຮືອນ. ແມ່ນ ບາງທີເຈົ້າບໍ່ໄດ້ຢູ່ນຳເພິ່ນເດ້ ບັດຢູ່ເຮືອນນຳກັນແລ້ວແຫຼະ ບາດນີ້ຊິໄດ້ລົມກັນ. ເອົ້າ ບາງທີເຮົາບໍ່ໄດ້ລົມ ເອີ້ນແຕ່ກິນເຂົ້າຊື່ໆ. ເອີ ເຮົາບໍ່ໄດ້ລົມ. ສົມມຸດວ່າຊຸມເຈົ້າໄດ້ເຮືອນແລ້ວ ຊຸມເຈົ້າກໍຕ້ອງອອກຕ່າງແລ້ວບາດນີ້ເນາະ ແມ່ນລະວະ? ກັບພໍ່ຕູ້ເນາະ ອອກຕ່າງ ກໍຄືແມ່ໃຈດີນີ້ກໍອອກໄປແລ້ວ. ແມ່ນ. ອອກຕ່າງແລ້ວເນາະ ເຫຼືອແຕ່ພໍ່ເຈົ້າແມ່ນບໍ່? ພໍ່ເຈົ້າຍັງຊິເຮັດຢູ່ເຮັດກິນໃນເຮືອນຢູ່ແມ່ນບໍ່ຕອນນີ້? ບໍ່ ຕອນນີ້ເຮັດກິນນຳກັນ. ຄັນມີເຮືອນແລ້ວກໍອອກຕ່າງ ເຮືອນໃຜເຮືອນມັນ. ໃຄແດ່ດອກ ລູກຫຼານອ້ອມຂ້າງອ້ອມແມວຢູ່ເນາະ. ເຮືອນເຈົ້າມົງມີນະ ແລ້ວກໍເຮືອນເຕັງຈິງຢູ່ຟາກນັ້ນ ແລ້ວກໍເຮືອນພໍ່ຕູ້ຢູ່ຫັ້ນ ແລ້ວກໍເຮືອນພໍ່ນ້ອງໄກ່ຫັ້ນ ບໍ່ໄດ້ໄປທາງໃດເນາະ. ລູກເຕົ້າຢູ່ອ້ອມແອວເບິດ ອ້ອມໜ້າອ້ອມຫຼັງເບິດຫັ້ນນະ ພີ່ນ້ອງເອີຍເນາະ. ຄືວ່າບຸນລາວມີຢູ່ເດ້ພໍ່ຕູ້ເນາະ ລູກເຕົ້າບໍ່ໄດ້ໄປທາງໃດຫັ້ນນະ. ບາງຄົນນີ້ມີຫຼາຍ ລູກຫຼາຍ ແຕ່ພໍ່ແມ່ບໍ່ໄດ້ຢູ່ນຳກໍມີຫຼາຍເດ້ ພີ່ນ້ອງເອີຍເນາະ. ຄືທີ່ເຮົາເຄີຍເຫັນທີ່ຜ່ານມາຫັ້ນນະ ໃນເຮືອນຂ້ອຍນີ້ກໍຄືກັນນີ້. ຄືຂ້ອຍນີ້ກະໄປຢູ່ນຳລູກນຳເມຍນີ້ ແລ້ວກະເອື້ອຍອີກສອງຄົນກະຢູ່ນຳຜົວ ມີແຕ່ຜູ້ດຽວຢູ່ນຳແມ່ເທົ່ານັ້ນ. ອັນນີ້ຍັງບໍ່ໄຄເດ້ ອ້ອມໄປເລີຍເນາະ ລາວກໍຊິບໍ່ເຫງົາ. ອະນາຄົດນ້ອງລ້ຽງມີຄອບມີຄົວໄປກະນີ້ແຫຼະ ຢູ່ລ້ຽງລູກລ້ຽງຫຼານຢູ່ນີ້ແຫຼະ. ສົມມຸດວ່າເຮັດເຮືອນໃຫ້ເຈົ້າແລ້ວນີ້ ຄັນເວົ້າບໍ່ຮອດພື້ນອະນາຄົດຫັ້ນນະພີ່ນ້ອງ ວ່າເລື່ອງທີ່ວ່າເພິ່ນສົມມຸດວ່າມີຄອບຄົວມີຫຍັງ ອັນໄດ້ລູກໄດ້ຜົວມາກະຊິໄດ້ມາຢູ່ນຳກັນເນາະ. ແຕ່ວ່າຜົວເພິ່ນນີ້ວ່າຖ້າຜິດຖຽງກັນມາ ແບບຢາກຂາຍເຮືອນຂາຍຊານນີ້ບໍ່ໄດ້ໃດເນາະ. ກຳມະສິດເຮົາມອບໃຫ້ນ້ອງເພິ່ນໄປແລ້ວຫັ້ນນະພີ່ນ້ອງເອີຍເນາະ. ກໍຄືເວົ້າໄວ້ກ່ອນໄດ໋ນ້ອງລ້ຽງເອີຍ. ໂດຍ. ເນາະ ຢ່າໄປຍອມໃດເນາະ ນ້າບ່າວບອກໄວ້ກ່ອນເດີ. ແມ່ນຫຍັງນະ ລາວເຫັນໜູບໍ່ນະ? ເອົາ ມື້ອື່ນຈັ່ງວ່າກັນເນາະ ເລື່ອງເງິນເລື່ອງຄຳ ອັນຊິມາຈ່າຍໃຫ້ທາງຜູ້ທີ່ວ່າມາປັບດິນປັບດອນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ທາງບ່າວບຸນວ່າ ຄັນວ່າສາວກົງມີກ່ອນ ຈ່າຍກ່ອນ ເຈົ້າກໍ ຈ່າຍກົງມີ ເຈົ້າຊິເອົາເງິນໃຫ້ສາວກົງມີເນາະ. ໂດຍ. ໂອເຄເນາະ ຄືຊິຈ່າຍພ້ອມກັນແຫຼະກັບຂ້ອຍມື້ອື່ນໄປ ເພາະວ່າເຂົາເມືອແລ້ວເດ້ເນາະ. ໂດຍ. ບໍ່ເຫັນເຈົ້າໂຕເພິ່ນແຫຼະພີ່ນ້ອງເອີຍເນາະ. ດິນກໍພໍດີງາມແຫຼະ ບາດນີ້ຖືວ່າປູກເຮືອນປູກຊານໄດ້ແຫຼະພີ່ນ້ອງ. ຕອນຍັງບໍ່ໄດ້ປັບກໍຄືທີ່ເຫັນນັ້ນແຫຼະເນາະ FC ກໍຄືຊິຮູ້ນຳກັນຢູ່ພີ່ນ້ອງ ມີຕົ້ນຂີ້ເຫຼັກ ແລ້ວກໍດິນມັນຊິຄ້ອຍລົງໄປພຸ້ນພີ່ນ້ອງ. ຕອນນີ້ປັບໃຫ້ມັນພຽງກັນງາມແຫຼະພີ່ນ້ອງເອີຍ. ໄປຊະ ຍ່າງເລາະເບິ່ງອັນນີ້ຈັກເລັກຈັກນ້ອຍນີ້ກໍໄປແລ້ວພີ່ນ້ອງເອີຍເນາະ. ນີ້ແຫຼະຫົນທາງລົງມຸມນີ້ເນາະ. ເວລາຄົນເຄື່ອນຂົນຂອງຂຶ້ນມາກໍຕ້ອງນີ້ແຫຼະ ຂຶ້ນມາຕາມນີ້ແຫຼະພີ່ນ້ອງເອີຍເນາະ. ເຮືອນນ້ອງບັດຊ່າງເຮັດ ຕ້ອງຢືມໄຟສາວກົງມີເດ້ເນາະ. ເຂົ້າແລ້ວບໍ່ໄຟສາວກົງມີ? ຍັງ ມື້ອື່ນບໍ່ລະວະ? ມື້ອື່ນບໍ່ ເຂົາເຈົ້າມາເດີນ? ໂອ້ ໂດຍ ເຂົາເຈົ້າມາເດີນກໍກົບຢູ່ຫັ້ນເລີຍຊະເນາະ ວ່າພຸ້ນເນາະ. ໂດຍ ກົບຢູ່ພຸ້ນ ແລ້ວກໍຈັ່ງອີຫຍັງເຮັດແລ້ວຮຽບຮ້ອຍ ຈັ່ງຂົນຂຶ້ນມາ ມາປະກອບຢູ່ພີ້ເນາະ. ໄຄແນ່ ໄຄແນ່ເນາະ. ຄັນວ່າບໍ່ ຂອງສາວກົງມີຍັງບໍ່ເຂົ້ານີ້ ຊິໄດ້ດຶງໄຟຈາກພຸ້ນມາໃຫ້ໄດ້ ຂຶ້ນຕົ້ນໝາກມ່ວງພຸ້ນເດ້. ຂ້າມມາພີ້ນີ້ ເຫັນບໍ່ຊ່ວງນັ້ນນະ ຊ່ວງອັນເຮັດເຮືອນສາວກົງມີນະ ມັນໄດ້ດຶງໄຟຂ້າມມາແຕ່ພຸ້ນເລີຍພີ່ນ້ອງ ຂ້າມມາພີ້. ອໍ ເຂົາເຈົ້າເຮັດຄັກດີນີ້ເນາະ. ສະແດງວ່າຜູ້ເຈົ້ານີ້ຕ້ອງແປງໃໝ່ແລ້ວນີ້ເນາະ. ນີ້ແປງໃຫ້ມັນດິນລົງມານີ້ ແປງອັນດິນໂຕທີ່ມັນເຈື່ອນລົງມານີ້ແຫຼະນີ້ ເອົາລົງມາພີ້ນີ້ເນາະ. ອໍ ມັນຕົກໃສ່ໂຍບລົງຫຼາຍ ໂຍບລົງຫຼາຍ ໂຍບລົງຫຼາຍແນ່ນອນເລີຍເນາະ. ຜູ້ເຈົ້າກໍເຈົ້າຢາມແລ້ວບໍ່ເຮີ້ຍ ອັນນັ້ນ ຮະ ປານະ ໄອ້ຕິບເຂົ້ານະ ບໍ່ ລ້ຽງ ຜູ້ເຈົ້າຢາມແລ້ວບໍ່ ອັນຕິບເຂົ້ານະ? ບໍ່ຮູ້ ມີເງິນແສນບໍ່ຈັກເນາະ. ບໍ່ຮູ້. ໂອເຄຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ເດີພີ່ນ້ອງເດີເນາະ. ອັນທາງເພິ່ນກໍປັບດິນປັບດອນແລ້ວເປັນທີ່ຮຽບຮ້ອຍແລ້ວເນາະ. ອັນວ່າງໆກໍຕັດເອົາແຫຼະພື້ນນະ ລ້ຽງນະ ຊີນອອກ ຫຼືວ່າໃຊ້ຈັກສະຕິງປາດເອົາເນາະ. ຕົ້ນຂີ້ເຫຼັກນີ້ ຄະແນນມັນຊື່ນີ້ ໂອ້ ເອົາມາປາດເຮັດເສົານີ້ກໍຄັກເດ້ ແກ່ນມັນດີຄືຫຍັງນີ້ເດ້. ໄປຊະບ່າວບຸນເນາະ ຢູ່ດີມີແຮງເບິດສູ່ຜູ້ສູ່ຄົນພີ່ນ້ອງ. ດີໃຈນຳເດີລ້ຽງເດີ ຖືວ່າເປັນຂ່າວດີອີກໃນລະດັບໜຶ່ງເດ້ພີ່ນ້ອງເນາະ. ທາງນ້ອງເພິ່ນກໍມີຂ່າວດີມາອີກແລ້ວວ່າຊັ້ນເນາະ ທາງບ່າວບຸນບ້ານປ່າ 6 ລ້ານກີບພີ່ນ້ອງເນາະ. ໂອ້ຍເນາະ ຖືວ່າມີຜູ້ໃຫຍ່ຫຼາຍທ່ານແຫຼະ ເລີ່ມໃຫ້ ຄວາມຊ່ວຍເຫຼືອເນາະ ຄວາມສົນໃຈເນາະ ທາງນ້ອງລ້ຽງເພິ່ນເນາະ ຂໍໃຫ້ໄດ້ໄວໆເດີ ເຮືອນເດີເນາະ. ໄປຊະ ໂດຍ ໂອເຄ ສະບາຍດີລະ. ພີ່ນ້ອງເອີຍເນາະ ຢູ່ດີມີແຮງ ພີ່ນ້ອງເອີຍເນາະ ຂອບຄຸນຫຼາຍໆເດີ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ. ມື້ອື່ນເນາະ ຈັ່ງວ່າກັນ ພີ່ນ້ອງເອີຍເນາະ ຊິຈ່າຍຄ່າຊົງຄ່າສ້າງເພິ່ນ. ໂອ້ ເພິ່ນປູກອັນນີ້ ພີ່ນ້ອງເອີຍ ຕົ້ນໝາກນີເນາະ. ໂອ້ ອໍ ຄັກອີ່ຫຼີນີ້ເນາະ. ລ່ຳລາແຫຼະພີ່ນ້ອງເນາະ ພົບພໍ້ກັນຄລິບໜ້າຄລິບໃນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີ.